ຈຸດຢູ່ນີ້ເນາະ. ການເທຣດ ການອອກອໍເດີຕາມແນວຮັບແນວຕ້ານທີ່ວ່າເຮົາໄດ້ວາງເອົາໄວ້. ຈຸດນີ້ເອີ້ນວ່າແນວຕ້ານ, ຈຸດນີ້ເອີ້ນວ່າແນວຮັບ. ວ່າເຮົາຈະວາງໄລຍະສັ້ນເນາະ, ຈະບໍ່ວາງໄລຍະຍາວປານໃດ. ກໍລະນີທີ່ວ່າມັນຕຳແນວຕ້ານແບບນີ້ ມັນບໍ່ທະລຸ, ຖ້າວ່າມັນບໍ່ທະລຸ ແນ່ນອນໂອກາດທີ່ວ່າມັນຈະກັບມາຫາແນວຮັບນີ້ຫຼາຍ. ຖ້າວ່າມັນທະລຸຂຶ້ນໄປ ເຮົາກໍຕ້ອງເບິ່ງເນາະ ວ່າມັນຈະເປັນຕະຫຼາດເທຣນ, ເພາະວ່າເປັນຕະຫຼາດເທຣນ ເຮົາກໍມີໂອກາດຕາມ. ກໍລະນີນີ້ມັນບໍ່ທະລຸເນາະ, ມັນຈະໄປປະມານ 65 USDT. ບໍ່ທະລຸແນວຕ້ານໄດ້, ສະນັ້ນຂາຍລົງທັນທີ. ຈຸດນີ້ກໍຖືວ່າເປັນຈຸດທີ່ວ່າໃຊ້ແນວຮັບແນວຕ້ານໃນການເທຣດ. ໂອກາດທີ່ວ່າມັນຈະກັບຕົວລົງມາຫາແນວຮັບນີ້ ຖືວ່າສູງເລີຍ. ເບິ່ງຈຸດນີ້ເນາະ, ເກີດການປະຕິເສດລາຄາລົງພ້ອມ, ປະຕິເສດລາຄາລົງພ້ອມນະ. ເຫັນບໍ່ ເຫັນບໍ່? ລົງມາເລີຍ ນີ້ໂອກາດນີ້ນະ. ໃຊ້ແນວຮັບແນວຕ້ານກໍຖືວ່າໄດ້. ເບິ່ງສົມທຽບກັບ MACD ກໍຖືວ່າໂອກາດສູງເລີຍ. ເບິ່ງຈຸດນີ້ເນາະ. ຕັດລົງແບບນີ້ແດງທັນທີເລີຍ. ໂອ້ ຖືວ່າສຸດຍອດເລີຍລະ ລົງມາງາມແບບນີ້ເນາະ. ສອງ ໜຶ່ງ ວິນ. ໂອເຄ ຈຸດນີ້ເນາະ ຈຸດສຳຄັນນີ້ລະ. ຈຸດນີ້ເປັນແນວຕ້ານ ໂອກາດທີ່ວ່າຈະລົງຫາແນວຮັບນີ້ສູງເນາະ. ຖືວ່າຈຸດທີ່ວ່າເຮົາຕ້ອງວາງເອົາໄວ້ໃຫ້ດີເນາະ. ຖືວ່າການເທຣດຕາມແນວຮັບແນວຕ້ານນີ້ ຄ່ອນຂ້າງວ່າຈະຕ້ອງໄດ້ລໍດົນເຕີບ ຖ້າວ່າຈະໃຫ້ມັນຕຳຈຸດທີ່ວ່າເປັນແນວຕ້ານແທ້ໆນີ້. ເບິ່ງເດ້ ຈຸດນີ້ ແລ້ວຈຸດນີ້ກໍຍັງບໍ່ຕຳປານໃດເນາະ, ແຕ່ວ່າມັນກໍຍັງກັບຕົວລົງມາ ກັບຕົວ ແຕ່ວ່າຍັງບໍ່ເຖິງແນວຮັບປານໃດ ແຕ່ວ່າຍັງກັບຂຶ້ນໄປ. ຈຸດນີ້ກໍພໍດີຕຳພໍດີເນາະ, ປະຕິເສດລາຄາລົງມາ ຖືວ່າທະລຸແຕ່ປາຍໄສ້ ແຕ່ວ່າເນື້ອທຽນນີ້ຍັງຢູ່ຈຸດໆທີ່ວ່າເຮົາເປັນວາງແນວຕ້ານເອົາໄວ້. ໂອກາດທີ່ວ່າມັນຈະກັບຕົວລົງມານີ້ສູງ. ສະນັ້ນອອກອໍເດີນີ້ຖືວ່າວິນໄປຕາມທຽນເລີຍ ແລະ MACD ກໍຍັງແດງຢູ່ເນາະ, ຍັງສີແດງຢູ່. ສະນັ້ນ ສົມທຽບກັບສອງເທັກນິກນີ້ ແນວຕ້ານກັບ MACD ໂອກາດທີ່ວ່າມັນຈະລົງມາຫຼາຍ. ແຕ່ວ່າເຮົາຢ່າລືມວ່າການເທຣດມັນມີຜົນຕອບແທນທີ່ສູງເນາະ 95% ແລະ ຄວາມສ່ຽງກໍສູງ. ສະນັ້ນຕ້ອງສຶກສາໃຫ້ດີກ່ອນທີ່ເຮົາຈະລົງທຶນ.